Расчёт Народной армии Лаоса. Командует парадным ເພື່ອຕອບສະໜອງຕາມຄຳເຊີນຂອງສະຫາຍ ອານເດຣ ເບຍຣູຊູໂອບ ລັດຖະມົນຕີກະຊວງປ້ອງກັນປະເທດແຫ່ງສະຫະພັນຣັດເຊຍ ໃນລະຫວ່າງວັນທີ 7 ຫາ 10 ພຶດສະພາ 2025 ທີ່ຜ່ານມາ, ສະຫາຍພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ ໄດ້ສຳເລັດການເດີນທາງຢ້ຽມຢາມ ແລະ ເຂົ້າຮ່ວມພິທີສະເຫຼີມສະຫຼອງວັນໄຊຊະນະສົງຄາມປ້ອງກັນປິຕິພູມຄົບຮອບ 80 ປີ, ເຊິ່ງໄດ້ຈັດຂຶ້ນຢ່າງຍິ່ງໃຫຍ່ທີ່ນະຄອນຫຼວງມົສກູ ສະຫະພັນຣັດເຊຍ. ໃນໄລຍະຢູ່ຢ້ຽມຢາມ ແລະ ເຮັດວຽກຢູ່ສະຫະພັນຣັດເຊຍຄັ້ງນີ້, ສະຫາຍລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເຂົ້າຮ່ວມຊົມພິທີສວນສະໜາມສະເຫຼີມສະຫຼອງວັນໄຊຊະນະສົງຄາມປິຕິພູມຄົບຮອບ 80 ປີ ຢູ່ທີ່ສະໜາມແດງ ນະຄອນຫຼວງມົສກູ ສະຫະພັນຣັດເຊຍ. ໃນນີ້ກອງທັບປະຊາຊົນລາວກໍໄດ້ນຳກ້ອນກຳລັງເຂົ້າຮ່ວມສວນສະໜາມໃນຄັ້ງນີ້ດ້ວຍ. На Красной площади парадный расчёт Народной армии Лаоса. Командует парадным расчётом подполковник Пхон Вилайпхон. ໂອກາດດຽວກັນນີ້, ສະຫາຍພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ ໄດ້ພົບປະສອງຝ່າຍກັບສະຫາຍ ອາເລັກຊານເດີ ໂຟມິນ ຮອງລັດຖະມົນຕີກະຊວງປ້ອງກັນປະເທດແຫ່ງສະຫະພັນຣັດເຊຍ ພ້ອມດ້ວຍຄະນະ. ການພົບປະສອງຝ່າຍ, ສະຫາຍຮອງລັດຖະມົນຕີກະຊວງປ້ອງກັນປະເທດແຫ່ງສະຫະພັນຣັດເຊຍ ໄດ້ກ່າວຕ້ອນຮັບຢ່າງອົບອຸ່ນ ແລະ ສະແດງຄວາມຂອບໃຈເປັນຢ່າງສູງຕໍ່ສະຫາຍພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ ທີ່ໄດ້ເດີນທາງຢ້ຽມຢາມ ແລະ ເຂົ້າຮ່ວມພິທີສະເຫຼີມສະຫຼອງວັນໄຊຊະນະສົງຄາມປ້ອງກັນປິຕິພູມຄົບຮອບ 80 ປີ ຢູ່ນະຄອນຫຼວງມົສກູ ສະຫະພັນຣັດເຊຍໃນຄັ້ງນີ້. ໂອກາດນີ້ສອງຝ່າຍໄດ້ທົບທວນຄືນເຖິງການຮ່ວມມືດ້ານການທະຫານ ແລະ ເຕັກນິກການທະຫານລະຫວ່າງສອງກອງທັບລາວ-ຣັດເຊຍໃນໄລຍະຜ່ານມາ ແລະ ປຶກສາຫາລືເຖິງທິດທາງແຜນການຮ່ວມມືໃນຕໍ່ໜ້າ. ພ້ອມກັນນີ້, ສະຫາຍລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ບັນດາສະຫາຍການນຳກະຊວງປ້ອງກັນປະເທດ ບັນດາປະເທດຕ່າງໆທີ່ຖືກເຊີນ ໄດ້ເຂົ້າຮ່ວມພິທີວາງພວງມາລາຮ່ວມກັບສະຫາຍລັດຖະມົນຕີກະຊວງປ້ອງກັນປະເທດແຫ່ງສະຫະພັນຣັດເຊຍ ຢູ່ທີ່ອະນຸສາວະລີນັກຮົບນິລະນາມແຫ່ງຊາດຣັດເຊຍ. ການເດີນທາງຢ້ຽມຢາມ ແລະ ເຂົ້າຮ່ວມພິທີສະເຫຼີມສະຫຼອງວັນໄຊຊະນະສົງຄາມປ້ອງກັນປິຕິພູມຄົບຮອບ 80 ປີ ຂອງສະຫາຍພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ ຢູ່ສະຫະພັນຣັດເຊຍໃນຄັ້ງນີ້ ເປັນການປະກອບສ່ວນອັນສຳຄັນເຂົ້າໃນການເສີມສ້າງສາຍພົວພັນມິດຕະພາບ, ການຮ່ວມມືທີ່ເປັນມູນເຊື້ອທີ່ມີມາແຕ່ດົນນານ ລະຫວ່າງສອງປະເທດ, ສອງກອງທັບ ແລະ ປະຊາຊົນສອງຊາດລາວ-ຣັດເຊຍ ໃຫ້ນັບມື້ເຕີບໃຫຍ່ຂະຫຍາຍຕົວເຂັ້ມແຂງຂຶ້ນຢ່າງບໍ່ຢຸດຢັ້ງ.